ບ່າວບົວໄລພີ່ນ້ອງ. ມາສົ່ງບ່າວບົວໄລເດີ ຢູ່ທ່າດອນແກ້ວພີ່ນ້ອງ. ເພິ່ນກຳລັງຂຶ້ນເຮືອນະ ເພິ່ນຂຶ້ນເຮືອ. ນີ້ແຫຼະຄືທຳມະຊາດບ້ານນາເຮົາ. ນີ້ແຫຼະທຳມະຊາດບ້ານນາພີ່ນ້ອງເອີຍ. ເພິ່ນປຶກສາກັນຢູ່ວ່າຊິໄປຈັ່ງໃດ ຂ້າມໄປແລ້ວຊິໄປໃສຈັ່ງໃດ ພີ່ນ້ອງ. ເພິ່ນມາທ່ຽວນະ ບ່າວບົວໄລກໍມາທ່ຽວບ້ານນາງຕ່າຍສາວລາວ ແລ້ວກໍບ່າວເອິກ ບ່າວລາວໃຕ້ເດີພີ່ນ້ອງເດີ. ປຶກສາກັນຢູ່ ແລ້ວກະຕ່າງຄົນກໍເປັນຢູທູບເບີນຳກັນມາ. ຂ້າພະເຈົ້ານີ້ກໍຄົນໃໝ່ ມືໃໝ່ ຫັດຂັບວ່າຊະ ຫັດຖ່າຍ. ພາບອາດຊິສັ່ນແດ່ພີ່ນ້ອງ ຖ້າສັ່ນກໍຈະໄດ້ກະຂໍໂທດຂໍອະໄພເດີ. ຝາກຕິດຕາມ ຝາກໄລ ກົດໄລກົດແຊນຳແດ່ພີ່ນ້ອງ. ນີ້ແຫຼະເພິ່ນວ່າທຳມະຊາດບ້ານນາເຮົາ ພີ່ນ້ອງເອີຍ. ເບິ່ງນຳກັນ ນີ້ບັນຍາກາດຖ່າຍຮອບໆ ພີ່ນ້ອງ. ນີ້ທຳມະຊາດບ້ານນາເດີ. ໂຊກດີ ໂຊກດີ ວ່າສະບາຍດີ. ອ້າວ ລວຍໆ ເຮັງໆ. ນີ້ບັນຍາກາດເພິ່ນຊິຂ້າມເຮືອທ່າດອນແກ້ວພີ່ນ້ອງ. ສາວຕ່າຍ ສາວລາວໃຕ້ ແລ້ວກະບ່າວເອິກ ບ່າວລາວໃຕ້ ແລ້ວກະບ່າວບົວໄລເດີພີ່ນ້ອງ. ເບິ່ງນຳກັນນີ້ແຫຼະ ເຮືອເພິ່ນກຳລັງຊິອອກ ເຮືອບໍ່ອອກພີ່ນ້ອງ ເພາະວ່າມັນໜັກຂ້າງເດ້ ມັນກະ ມັນບໍ່ໄປ ຄົນຊຸກ ເພິ່ນຊຸກບໍ່ອອກ. ເຮືອຂ້າງໂຄກບໍ່ອອກພີ່ນ້ອງ ເຮືອຂ້າງໂຄກບໍ່ອອກພີ່ນ້ອງ ຊຸກບໍ່ອອກ. ອອກແລ້ວພີ່ນ້ອງ ອອກແລ້ວ. ກຳລັງອອກພີ່ນ້ອງ ເບິ່ງນຳກັນ. ເບິ່ງນຳກັນພີ່ນ້ອງ ລົດກໍຈະມາຖ້າເລີຍພີ່ນ້ອງ. ຕິດຈັງໄປແລ້ວ ເອົາໄປແລ້ວພີ່ນ້ອງ ປ້ອງປາຍ ຝາກກົດໄລກົດແຊເດີ ກັບໝູ່ບ້ານນາເດີພີ່ນ້ອງ. ຕ່າງລົດກໍ ເຮືອກຳລັງອອກ. ອ້າວ ຄລິບນີ້ກໍຝາກເບິ່ງ ຝາກໄລ ຝາກຕິດຕາມເດີພີ່ນ້ອງເດີ. ອ້າວ ເຮືອກຳລັງຂ້າມໄປແລ້ວ ຂ້າມໄປບ້ານນາລານພີ່ນ້ອງ. ນີ້ແຫຼະຊີວິດບ້ານໆຂອງເຮົາ ກໍຊິໄປທ່ຽວ ຂ້າພະເຈົ້າບໍ່ໄດ້ໄປນຳ ເພາະວ່າໄດ້ມາສົ່ງໂຕນີ້ ກໍຄາວຽກແດ່ພີ່ນ້ອງ. ຈັ່ງໃດກໍພໍ້ກັນຄລິບໜ້າເດີພີ່ນ້ອງປ້ອງປາຍ. ຢ່າເຈັບຢ່າຈົນ ລວຍໆ ເຮັງໆ. ຄລິບນີ້ກໍ